ກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວກຳປູເຈຍ-ລາວ-ຫວຽດນາມ ຫຼືວ່າ CLV ຄັ້ງທີ 3 ແລະ ກຳປູເຈຍ-ລາວ-ມຽນມາ-ຫວຽດນາມ ຫຼືວ່າ CLMV ຄັ້ງທີ 8 ຂອບການຮ່ວມມື ACMECS ຄັ້ງທີ 7. ໃນວັນທີ 25 ເຖິງ 26 ສິງຫາ 2026 ຢູ່ທີ່ນະຄອນໂຮຈິມິນ ປະເທດຫວຽດນາມ, ທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວ, ເຊິ່ງວ່າໄດ້ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດແຜນປະຕິບັດງານດ້ານການທ່ອງທ່ຽວໃນຊຸມປີທີ່ຜ່ານມາ, ພ້ອມທັງປຶກສາຫາລືບັນດາໜ້າວຽກບຸລິມະສິດ ແລະ ສືບຕໍ່ຜັນຂະຫຍາຍບັນດາກິດຈະກຳການທ່ອງທ່ຽວ. ກອງປະຊຸມຍັງໄດ້ຮັບຊາບເຖິງການຂະຫຍາຍຕົວຢ່າງຕໍ່ເນື່ອງຂອງຂະແໜງການທ່ອງທ່ຽວອະນຸພາກພື້ນ, ໂດຍໄດ້ຕ້ອນຮັບນັກທ່ອງທ່ຽວຈຳນວນ 65.2 ລ້ານຄົນ ແລະ ກໍສ້າງລາຍຮັບຈາກການທ່ອງທ່ຽວປະມານ 94 ຕື້ໂດລາສະຫະລັດໃນປີ 2025. ໃນໄລຍະ 6 ເດືອນຕົ້ນປີ 2026 ບັນດາປະເທດສະມາຊິກ ກຳປູເຈຍ, ລາວ, ມຽນມາ, ໄທ ແລະ ຫວຽດນາມ ໄດ້ຕ້ອນຮັບນັກທ່ອງທ່ຽວສາກົນປະມານ 33 ລ້ານຄົນ. ໃນນັ້ນມີນັກທ່ອງທ່ຽວພາຍໃນດ້ວຍກັນປະມານ 4.2 ລ້ານຄົນ, ເຊິ່ງກວມເອົາ 12 ສ່ວນຮ້ອຍຂອງຈຳນວນນັກທ່ອງທ່ຽວສາກົນທັງໝົດ, ເຊິ່ງສະທ້ອນໃຫ້ເຫັນແນວໂນ້ມຂອງການຂະຫຍາຍຕົວຢ່າງຕໍ່ເນື່ອງ. ໃນກອງປະຊຸມເຈົ້າໜ້າທີ່ອາວຸໂສ CLV ຄັ້ງທີ 3 ແລະ ກອງປະຊຸມເຈົ້າໜ້າທີ່ອາວຸໂສ CLMV ຄັ້ງທີ 8 ຍັງໄດ້ເຊື້ອເຊີນອົງການຈັດຕັ້ງສາກົນຕ່າງໆ ເປັນຕົ້ນກໍແມ່ນຫ້ອງການສະໜັບສະໜູນອົງການທ່ອງທ່ຽວໂລກ, ສະມາຄົມທ່ອງທ່ຽວອາຊີປາຊີຟິກ ເພື່ອຊຸກຍູ້ສົ່ງເສີມການຮ່ວມມືອະນຸພາກພື້ນ, ສ້າງຖານຂໍ້ມູນການວິເຄາະຂໍ້ມູນລວງເລິກຂອງພຶດຕິກຳນັກທ່ອງທ່ຽວໃນຍຸກແຫ່ງການນຳໃຊ້ດິຈິຕອລ, ລວມທັງສະເໜີໃຫ້ພາກສ່ວນທີ່ກ່ຽວຂ້ອງໃນການສະໜັບສະໜູນໃນການສ້າງຄວາມເຂັ້ມແຂງດ້ານບຸກຄະລາກອນໃຫ້ແກ່ບັນດາປະເທດສະມາຊິກ, ປະກອບສ່ວນສົ່ງເສີມການພັດທະນາການທ່ອງທ່ຽວຢ່າງຍືນຍົງ, ຍົກລະດັບທັກສະບຸກຄະລາກອນ ແລະ ສົ່ງເສີມການເຊື່ອມໂຍງອະນຸພາກພື້ນໃຫ້ມີຄວາມຮັດແໜ້ນຂຶ້ນ. ໃນກອງປະຊຸມຄັ້ງນີ້, ທ່ານນາງ ພອນມາລີ ອິນທະພົມ ໄດ້ຢືນຢັນຄວາມໝາຍໝັ້ນຂອງ ສປປ ລາວ ໃນການສືບຕໍ່ຮ່ວມມືຢ່າງໃກ້ຊິດກັບບັນດາປະເທດສະມາຊິກ ແລະ ຄູ່ຮ່ວມມືພາຍນອກ ເພື່ອຜັນຂະຫຍາຍແຜນປະຕິບັດງານດ້ານການທ່ອງທ່ຽວສົກປີ 2026-2028 ໃຫ້ມີໂຄງການທີ່ວ່າສາມາດເຫັນຜົນໄດ້ໄວ ແລະ ກໍສະທ້ອນເຖິງການຮ່ວມມືຢ່າງຕັ້ງໜ້າ ໃຫ້ກາຍເປັນໜຶ່ງຈຸດໝາຍປາຍທາງການທ່ອງທ່ຽວຂອງອະນຸພາກພື້ນນັ້ນເອງ, ທ່ານຜູ້ຊົມ.